ໂອ້ຍ ມາຮອດແລ້ວວ່າຊະ. ກຳລັງມາຮອດມື້ໜຶ່ງຄືກັນ. ເປັນໃດຄືນນີ້? ນອນໜາວເບິດຄືນ. ໂອ້ຍ ຄືກັນທາງນີ້ກໍໄດ້. ເອີຍ ເຄື່ອງແກງຂອງຂາຍລະບໍ່? ພຸ້ນຄົນໝານ ຂາຍເຮົາລະບໍ່? ບໍ່. ເຮົາລໍຖ້າພວກໂຕໄປຫາມ. ຢ່າ ແມ່ນວ່າຊະເອີຍ ບັກເວີບໍ່ ຫຼືອີ່ຫຍັງເຈັດນີ້? ໂອ້ຍ ບັກເວີແລ້ວເອີຍ. ຈັກໂລເອີຍ? 70. ໂອ້ ມາແລ້ວເອີຍ ມື້ນີ້ ປາດໂທ້ ບໍ່ທຳມະດາໄດ໋ທຸກຄົນເອີຍ ສັກອາດລາດຢູ່ນີ້ ໂອ້ ໂອ້ໂທ້ ໂຕນີ້ເປັນສາຍພັນຍາວທຸກຄົນເອີຍ ນີ້ ສັງເກດແຕ່ຕີນມັນ ຖ້າວ່າສາຍພັນຍາວນີ້ ຕີນມັນຊິຈອມ ຕີນນ້ອຍນະ. ໝູປ່າເຮົານີ້ມັນກະມີຫຼາຍສາຍພັນເນາະ ບາງສາຍພັນນີ້ກະຊິຕີນໃຫຍ່ ແຕ່ໂຕສັ້ນ ໂຕຈອມນະ. ຖ້າວ່າຕີນແຫຼມໆ ຈອມໆ ແນວນີ້ເປັນໝູຍາວທຸກຄົນ. ໜຶ່ງ ສອງ ສາມ. ທັກທາຍສະບາຍດີຍາມແລງທຸກຄົນ. ມື້ນີ້ນາຍພານຊິພາທີມງານອອກໄປຫານັ່ງຫ້າງນະ ໄປເລາະເບິ່ງຊອມ. ຊິພາພານທອງແທ້ກັບນາຍພານສັນຍາເນາະ ຂຶ້ນໄປຈ່າຍເທິງພຸ້ນແຫຼະເນາະ ໄປຫາເລາະເບິ່ງຊອມສັດທ່ຽວນະ ຫຼືວ່າເລາະເບິ່ງຕົ້ນໝາກໄມ້. ຫຼັກໆກະຊິມຸ່ງໜ້າໄປສູ່ຕົ້ນດອກແຄຫັ້ນແຫຼະ ເພາະວ່າໃນທ່ຽວກ່ອນຫັ້ນ ນາຍພານເຫັນອີແດງເຂົາກິນດອກແຄນະ ຊິໄປປະອາຈານສັນຍາຢູ່ພຸ້ນເນາະ ປະບ່າວສັນຍາຢູ່ຕົ້ນດອກແຄຫັ້ນແຫຼະ ໃຫ້ເພິ່ນນັ່ງພົກເນາະ. ສ່ວນວ່າພານທອງນີ້ກະຊິຫາຕົ້ນບັກແຕ້ໃຫ້ເພິ່ນ ໃຫ້ເພິ່ນຂຶ້ນນັ່ງຫ້າງ. ໄປ ໄປລຸ້ນໄປເບິ່ງນຳກັນທຸກຄົນວ່າຊິມີເຫດການອີ່ຫຍັງເກີດຂຶ້ນເນາະ. ນະ ຕອນນີ້ກະຢາກຄ່ອຍຄ່ຳແລ້ວເດ້ເນາະ ເພື່ອເຮົາຂຶ້ນໄປກະພໍດີແຫຼະ ພໍດີໄດ້ເວລາທຸກຄົນ. ໄປ. ລົງມາຮອດແລ້ວກະບືນຂຶ້ນຕໍ່ອີກທຸກຄົນເອີຍ. ໄລຍະທາງທີ່ເຮົາໄປມື້ນີ້ກະປະມານຢາກເຂົ້າ 2 ກິໂລພຸ້ນໃດ໋ທຸກຄົນ ບ່ອນທີ່ວ່າເຮົາຊິພາທີມງານໄປນັ່ງຫ້າງນີ້. ໂອ້ຍ ເພື່ອມາຮອດຈຸດແລກກະຄ່ຳແລ້ວເດ້ທຸກຄົນເອີຍ ຕາເວັນກະມໍຢາກລັບໄປໃໝ່ເນາະ. ເຮົາຊິມາເບິ່ງຈຸດດອກແຄກ່ອນເນາະ ໃຫ້ບ່າວສັນຍາເພິ່ນມານັ່ງນີ້. ມາທ່ຽວກ່ອນມັນເຂົ້າດີເດ້ທຸກຄົນເອີຍ. ບໍ່ວ່າແຕ່ອັນນັ້ນ ບັກເວີກໍມາເດີ ບັກເວີກໍມາ ບໍ່ວ່າແຕ່ອີແດງ. ຂຶ້ນບໍ່ໄດ້. ນີ້ເດ້ໂຕນມັນ. ແຕ່ເບິ່ງຫາດອກຊິໂລນຍັງບໍ່ມີອີກ. ນີ້ ໃໝ່ໆ ນີ້ ນີ້ ຍັງເຂົ້າຢູ່ທຸກຄົນເດ້. ນີ້ ຮອຍມັນຍັງໃໝ່ໆ ນີ້. ຈັບໃຫ້ລູກບາດ. ເກົ່າໃໝ່ມີເບິດເລີຍທຸກຄົນ. ຕົ້ນມັນອ່ອນ. ໃສໂຕຊິປູກຕົ້ນໃດ? ບໍ່ ເຮົາຊິອັນນັ້ນ ດວງລອງເບິ່ງວ່າມັນຊິພໍດີບໍ່? ພໍດີ ພໍດີ ເພື່ອມັນໜຶ່ງມາຫາກັນຫັ້ນ. ສອງຕົ້ນນີ້ບໍ່? ເອີ ເອີ ພໍດີ. ສ່ຳງານີ້ໄດ້ຕິ? ຮະ? ຫຼືຕ່ຳໂພດ? ເອົາຂຶ້ນອີກ. ໂອ້ ເອີ ປູກສູງໆ ພຸ້ນແຫຼະ ພຸ້ນແຫຼະ ແປນະ. ເອົາມາຈັບເບິ່ງດູ ບໍ່ໝັ້ນໃຈ. ພຸ້ນແຫຼະ ພຸ້ນ ງາງາມພຸ້ນເດີ. ນີ້ເຈົ້າກໍຂຶ້ນງ່າຍ ຂຶ້ນອູ່ເຈົ້າກໍງ່າຍພໍ້ມ. ເອົາ ນີ້ ໂອ້ ສ່ຳລິງຂຶ້ນຕົ້ນໄມ້ ຂຶ້ນຕົ້ນໄມ້ເກັ່ງເດີ. ຫົວເດືອນຫົກຊິເອົາມາຂົ້ວແລ່ນນຳ. ໄປ ບາດນີ້ ບ່າວສັນຍາເພິ່ນກະໄດ້ໝ່ອງນັ່ງແລ້ວບາດນີ້ ຍັງເຫຼືອແຕ່ນາຍພານທອງແທ້ເນາະ ກັບນາຍພານເອງ. ພຸ້ນແຫຼະ ເຮົາຊິຂຶ້ນໄປຊອກຫາຕົ້ນໝາກແຕ້ນີ້ແຫຼະ ເປັນແຄມດ່ານ ບໍ່ໄກກັນປານໃດທຸກຄົນ. ໄປ. ຄັກແລ້ວ. ຕອນນີ້ເຮົາກໍມາຮອດຕົ້ນບັກແຕ້ແລ້ວທຸກຄົນ ພໍ້ຈຸດແລ້ວທຸກຄົນເອີຍ. ນີ້ໆໆ ເອົາມາກິນ ແຕ່ຮອດມາກິນເລີຍ ແຕກໄປເບິດເລີຍນີ້. ບັກແຕ້ກໍຍັງເຫຼືອບໍ່ຫຼາຍດອກ ມັນກິນຊິເບິດແລ້ວ. ນີ້ ກໍຍັງມີພໍໄດ້ເລັມຢູ່ ນີ້. ພານທອງເພິ່ນກໍຊິຂຶ້ນນັ່ງຢູ່ຕົ້ນມັນນີ້ແຫຼະເນາະທຸກຄົນ. ອັນນີ້ ມື້ອື່ນເຊົ້າຈະເອົາອັນບ່າວຍາເມືອເລີຍເດີ. ບາດນີ້ຍັງເຫຼືອແຕ່ນາຍພານທຸກຄົນ ກໍຊິເລາະລົງໄປຈ່າຍລຸ່ມພຸ້ນແຫຼະເນາະ. ເທື່ອວ່າພໍ້ຈຸດມັນແລ້ວກໍຊິນັ່ງຄືກັນ ນາຍພານກໍໄດ້. ຖ້າວ່າບໍ່ພໍ້ຈຸດກໍຊິໄດ້ເລາະໄຕ່ຕາເລີຍນະ. ໄປ ບາດນີ້ໄປກ່ອນນາຍພານ ໂຊກໝານ ໂຊກໝານ. ໄປ ບາດນີ້ ມີແຕ່ນາຍພານກໍຈັກຊິຈັ່ງໃດແຫຼະເນາະ ເພາະວ່າມື້ນີ້ອາກາດກໍຢາກລົມເດ້ທຸກຄົນ ອາກາດໜາວ ລົມກໍແຮງນະ. ອຸປະສັກເຮົາກໍຄືເຮົາບໍ່ໄດ້ຍິນລະຫັດຫັ້ນແຫຼະ ກັບອັນໜຶ່ງກະເຮົາເຂົ້າໄປກະສັດມັນກະຊິໄດ້ກິນທຸກຄົນເອີຍ. ຫັ້ນຈັກຊິຈັ່ງໃດແຫຼະເນາະ ເຮົາໄດ້ລຸຍອອກມາແລ້ວນະ. ຢາກບໍ່ຢາກກະລຸຍໃຫ້ມັນເຕັມທີ່ແຫຼະທຸກຄົນ ສຸດຄວາມສາມາດໃນມື້ນີ້ເນາະ. ໄປ ຕອນນີ້ເຮົາເຫັນຕົ້ນໝາກແຕ້ແລ້ວທຸກຄົນ ເຫັນພອດມັນກິນນະ ມັນເຂົ້າໃໝ່ໆຍັງໄດ໋ທຸກຄົນ ແປນໄປເບິດເລີຍນີ້. ແມ່ນເບິດແລ້ວ ຮອຍໝູກິນ. ນີ້ ແມ່ນແຕ່ ໃນບໍລິເວນນີ້ແປນໄປເບິດນະ ປ່າໂຄກນີ້ແປນໄປເບິດນະ ມັນເຂົ້າດຸດກິນ. ຕອນນີ້ກະກຳລັງຫາທຳເລຊິຂຶ້ນນັ່ງທຸກຄົນ. ເຂົ້າມາເບິ່ງໃນໃນນີ້ບໍ່ຄ່ອຍເຫັນໃນໝາກແຕ້ນະ ເພາະວ່າທີ່ຮົກນີ້ໝາກເວີມັນຊິກິນໄປເບິດແລ້ວເນາະ ຍັງເຫຼືອອອກໄປບ່ອນແປນໆເນາະ ກະຍັງພໍເຫັນຢູ່. ມື້ນີ້ນາຍພານຊິຂຶ້ນນັ່ງນີ້ແຫຼະ ນີ້ລຳຕົ້ນຂອງມັນ ພຸ້ນແຫຼະ ຊິຂຶ້ນນັ່ງງາມຕົວນັ້ນ ຜູກອູ່ເນາະ. ເມື່ອຍທຸກຄົນເອີຍ ປີນຕົ້ນໄມ້ຂຶ້ນມານີ້ກະສູງເດ້ທຸກຄົນ ປະມານ 7 ແມັດປາຍນະ. ບາດນີ້ນາຍພານກະຜູກອູ່ເປັນທີ່ລຽບຮ້ອຍແລ້ວເນາະ ມີແຕ່ວ່າລໍເວລາເນາະ ໃນຄ່ຳຄືນມື້ນີ້ວ່າ ເນື້ອຊິເຂົ້າຫຼືບໍ່ເຂົ້າເນາະ ເຮົາມາລຸ້ນກັນເນາະ. ແຈ້ງຫູແຈ້ງຕາແລ້ວທຸກຄົນເອີຍ ບໍ່ເຂົ້າອີກແລ້ວ ຄືນນີ້ກໍໄດ້ເນາະ ນີ້ກໍຈົນສວຍແລ້ວ ນັ່ງລໍກໍບໍ່ເຫັນເຂົ້າຈັກເທື່ອ. ບາດນີ້ມີແຕ່ວ່າເຮົາກໍຊິໄດ້ລົງແລ້ວກໍຍ້າຍເມືອທັບພຸ້ນແຫຼະ. ຕອນນີ້ກໍຢາກເລີ່ມສວຍແລ້ວເນາະ ເມືອຫາປິດປູປິດປາໃນດ່າງພຸ້ນແຫຼະ ເພາະວ່າທີມງານເຮົາກໍສ່ວນໜຶ່ງກໍລົງໃສ່ດ່າງເນາະ. ບ່າວຍາກັບພານທອງກໍບໍ່ຮູ້ວ່າຊິໝານຫຼືບໍ່ໝານນະຄືນນີ້ເນາະ. ໄປ ບາດນີ້ເຮົາກໍຊິເມືອແຕ່ເຮົາແຫຼະ ຊຸມພານທອງກໍຄືຊິລົງແລ້ວແຫຼະປານນີ້ເນາະ. ໄປ ໄປ ບາດນີ້ມຸ່ງໜ້າເມືອທັບເຮົາ. ຕອນນີ້ກໍເສັດສວຍແລ້ວເນາະ ວ່າຊິລັດເສົານະ ແຕ່ວ່າຄືຊິບໍ່ໄດ້ລັດດອກເນາະ ຢ້ານທີມງານເຮົາຖ້າ ຖ້າຫຍັງ ເພາະວ່າມັນວຽກງານເຮົາກໍຍັງຫຼາຍຫັ້ນແຫຼະທຸກຄົນ ກໍຄືສ້າງດ່າງ ສ້າງຄ້າຍຫັ້ນແຫຼະ. ຢ້ານວ່າປູປາມັນຖືກມັນເປີ ແລ້ວກະເຮົາກໍຊິມາຊ່ອຍກັນປົດ. ຖ້າວ່າເຮົາຊັກຊ້ານີ້ກະຢ້ານປູປາເຮົາເນົ່າ ແລ້ວກະເພື່ອຊິສ້າງດ່າງແລ້ວ ເຮົາກໍຊິໄປວາງຄ້າຍຕໍ່ຫັ້ນນະ. ໄປ ພານທອງກໍຄືຊິເມືອແລ້ວເນາະ ພານທອງກໍໄດ້. ເອົ້າ ບາດນີ້ກໍມີແຕ່ວ່າລໍລຸ້ນນຳພານທອງເພິ່ນກັບພານສັນຍາ ບໍ່ຮູ້ວ່າເພິ່ນຊິໝານຫຼືບໍ່ໝານນະຄືນນີ້ ເອົາເພິ່ນໄປປະໄວ້. ສ່ວນນາຍພານນີ້ບໍ່ພໍອີ່ຫຍັງແລ້ວແຫຼະທຸກຄົນ. ໄປ. ໂອ້ ໂອ້ຍ ມາຮອດແລ້ວວ່າຊະ. ກຳລັງມາຮອດມື້ໜຶ່ງຄືກັນ. ເປັນໃດຄືນນີ້? ນອນໜາວເບິດຄືນ. ໂອ້ຍ ຄືກັນທາງນີ້ກໍໄດ້. ເອີຍ ຕົກແກງຂອງກາຍແລ້ວບໍ່? ພຸ້ນຄົນໝານ ກາຍເຮົາແລ້ວບໍ່? ບໍ່ ທັບຫຍັງລະສຽງກະບັງ? ເຮົາລໍຖ້າພວກໂຕໄປຫາມ. ຢ່າ ແມ່ນວ່າຊະເອີຍ ບັກເວີບໍ່ ຫຼືອີ່ຫຍັງດຽວນີ້? ໂອ້ຍ ບັກເວີແລ້ວເອີຍ. ຈັກໂລເອີຍ? 70. ໂອ້ ມາແລ້ວເວີຍ ມື້ນີ້ ທັບຢູ່ໃສແຫຼະ? ໝ່ອງເກົ່າ ດ່ານຂະຍອມ. ໂອ້ ໝ່ອງເກົ່າໂລດ. ຈັກໂມງລະທັບຫະ? ມືດຊະແລ້ວ. ຄົນເຂົາກໍພັກຢູ່ຫັ້ນ ໂຕຊະມາໄດ້ທັບວະ? ເຂົາພັກຢູ່ເທິງ ເຮົາອອກໄຕ້ຕາຕັ້ງແຕ່ 4 ໂມງ. ເຮົານຳຫັ້ນເປັນ 30 40 ນາທີ ເຮົານຳ. ບໍ່ ເຮົາເຂົ້າຕຳອິດໃຫ້ມັນຖືກກິນເຮົາ ເຮົານຳບາດນີ້. ມັນກິນໝາກແຕະ. ຄິດວ່າຊິບໍ່ໝານແຫຼະ ໝານຈົບເຈື່ອທຸກຄົນເອີຍ. ບ່າວຮຽງເພິ່ນຈັດແລ້ວ ບັກ 70 ໂລເພິ່ນວ່າ. ຈັກໜ່ອຍເຮົາຊິຂຶ້ນໄປເອົາບາດນີ້. ໃສລະພານສັນຍາ? ຕັດໄມ້ໄຜ່. ໂອ້ ໂອເຄ ໂອເຄ. ທີມງານລົງນ້ຳເຮົານີ້ກໍບໍ່ໝານປານໃດທຸກຄົນເອີຍ. ດ່າງເຮົາບໍ່ຕິດປານໃດນະ ດ່າງເຮົາໃນມື້ນີ້ເນາະ. ນີ້ເດ້ປາ ປາກໍໄດ້ບໍ່ປານນີ້ແຫຼະ. ປາສະຫຼາດກໍມີ ປາກົດກໍມີ. ໄປ ບາດນີ້ໄປເອົາໜັງກອບ ບາດນີ້ໄປເອົາບັກ 70 ໂລເຮົາ. ພານຮຽງນີ້ກໍໂພດອີ່ຫຼີເນາະ ໄປທ່ຽວນີ້ກໍໄປທັບເອົາໝ່ອງເກົ່າອີກແລ້ວ. ບາງທ່ຽວກ່ອນນີ້ເພິ່ນກໍໝານນະຫັ້ນໄດ໋ທຸກຄົນ. ໄປຈອບທ່ຽວນີ້ເພິ່ນກໍໄປທັບເອົາໝ່ອງເກົ່າ ເພາະວ່າເພິ່ນຝັນ ເພິ່ນວ່າຜູ້ສາວເກົ່າມາຫາ. ຕື່ນຂຶ້ນມາເພິ່ນກໍໄປເລີຍເນາະ ໄປຮອດໝ່ອງເກົ່າກໍພໍດີພໍ້ ທັບເອົາເລີຍເພິ່ນເຮັດ. ໂອ້ ຍັງວ່າ ສຽບ ສຽບ ສຽບ. ຍອມຮັບອີ່ຫຼີ ຊ້ອມຂະໜາດລູກປືນລາວ ໃກ້ບໍ່ໃກ້ປານໃດຍັງຖືກບໍ່ເກົ່າລູກ. ອີຫຍັງທ່ຽວມັນຕົກກິນມານີ້ ໜູເຄີຍຄົນທ່ຽວໄດ້ ໜູ ໜູ ໜູວາຍ ໂຕນັ້ນໜູກະແມງລັງນ້ຳນະ. ບໍ່ແມ່ນ. ໂອ້ ຕາຍເອີຍ ລົມມາຢານີ້ບືນຂຶ້ນອີກແລ້ວ. ໂອ້ຍ ຫົວເຂົ່ານີ້ຈົນຄ້ອນກໍແກັກ ກໍແກັກ ກໍແກັກ ປີນພູຫຼາຍ. ຂາກໍບໍ່ໄຫວ. ວ່າຄວາມພັນໂຕນີ້ສຽບຂະໜາດເນາະເຮີ້ຍ. ເນາະ ເຂົາຕ້ອງພັນເລກ ເຂົາຕ້ອງ ຂຶ້ນແລ້ວເຮົາໄປໂລດ ເຮົາໝັ້ນໃຈ. ເຮົາເຄີຍພັນແບບນີ້ຕອນເຮົາມາຜູ້ດຽວ ເຮົາຢູ່ຖຽງ ມາກັບໄອ້ນະ ພັນແລ້ວກໍ ສະດຸ້ງຂຶ້ນຕອນອັນນັ້ນໃນເຫດການ. ແລ້ວກໍໄປເລີຍ. ແລ້ວກໍໄປເລີຍ. ນີ້ກໍເບິດແມ່ຄ້າງມັນແຫຼະ ຄັນວ່າໝູ່ວ່າລະດັບ 70 ນີ້ໄດ໋. 3 ສອກຄືບໜຶ່ງ. ກໍບໍ່ວ່າແມ່ຄ້າງດອກ ມັນ ເອົາທຽມກັນເນາະ. ແມ່ມັນນະ. ຢູ່ລຸ່ມພຸ້ນ. ກໍບໍ່ໃກ້ກັນ. ນີ້ ຄັນເບົາຍາວມານັ່ງຫ້ອຍອັນນີ້. ມັນເລາະກິນໝາກແຕ້ແຫຼະແຖວນີ້. ມັນຍັງມາດູດກິນຄືເກົ່າໄດ໋ຫ້ອຍມັນ ໝ່ອງຂ້ອຍຍິງນີ້. ຄືເຫັນຖອດແກ່ມາ. ໃສໂຕທັບຢູ່ໃສເຮີ້ຍ? ທັບຢູ່ໃສ? ອັນນີ້ເຮົາເງາະຢູ່ພະລານຫີນຫັ້ນ. ໂອ້ ມັນກໍຢູ່ໝ່ອງຜູ້ໃຫຍ່ທອງຫັ້ນ. ໂອ້ ມັນກິ້ງລົງບໍ່? ມັນກໍແຖວນີ້ນີ້ ລູກມາ. ໂອ້ ແຖວນີ້ ເຮົາແນ່ໃສ່ຈົນຫຼາຍເທື່ອແລ້ວ ຊຸມແຖວນີ້ກໍມີ ແຖວນີ້ກໍມີ. ຂີ້ຂາກົ້ນອີກບໍ່ ພານທອງ? ຂີ້ຂາກົ້ນອີກແລ້ວບໍ່? ຕົວຍາວຂະໜາດນີ້ ໂອ້ ຕົວຍາວຕົວໃຫຍ່. ເບິ່ງໜ້າເບິ່ງຕາແດ່ ມາລະແມ່ພານທອງ ມາຜູກຂາຜູກແຂ້ງນີ້. ປາດໂທ້ ບໍ່ທຳມະດາໄດ໋ທຸກຄົນເອີຍ ສັກອາດລາດຢູ່ນີ້. ໂອ້ ໂທ້ ໂທ້ ແມ່ຄ້າງມາໄດ້ທຸກຄົນເອີຍ ລະດັບ 70 ໂລ ຄືອັນພານຮຽງເພິ່ນເວົ້າອີ່ຫຼີ. ຕິນີ້ ໂອ້ ເບິ່ງຫ້ອຍຕິນີ້ ມັນດີດ ມັນອັນນີ້ ແຖວນີ້ແປນໄປເບິດເລີຍ ພຸ້ນເນາະ ເພິ່ນທັບຢູ່ໂນ້ນໂຕນັ້ນແຫຼະ ກິ້ງລົງມານີ້ນີ້ ແປນໄປເບິດເລີຍ. ອ້າໂທ້ ໂຕນີ້ເປັນສາຍພັນຍາວທຸກຄົນເອີຍ ນີ້ ສັງເກດແຕ່ຕີນມັນ ຖ້າວ່າສາຍພັນຍາວນີ້ ຕີນມັນຊິຈອມ ຕີນນ້ອຍນະ ແນມເບິ່ງຄືໝູນ້ອຍແຫຼະ ແຕ່ຈິງມັນໂຕໃຫຍ່ໄດ໋ທຸກຄົນ ເພາະວ່າມັນເປັນສາຍພັນຍາວ. ໝູປ່າເຮົານີ້ມັນກະມີຫຼາຍສາຍພັນເນາະ ບາງສາຍພັນນີ້ກະຊິຕີນໃຫຍ່ ແຕ່ໂຕສັ້ນ ໂຕຈອມນະ. ໂຕນີ້ມັນກະຊິໂຕຍາວເນາະ ຖ້າວ່າຕີນແຫຼມໆ ຈອມໆ ແນວນີ້ເປັນໝູຍາວທຸກຄົນ. ນີ້ ໂອ້ ເປັນແມ່ຄ້າງທຸກຄົນເອີຍ ນີ້ໆໆ ທີ່ສຳຄັນນີ້ທຸກຄົນ ຖ້າວ່ານາຍພານທີ່ເຄີຍພົບເຫັນມານະ ຖ້າວ່າຂີ່ຂາກົ້ນແນວນີ້ນີ້ ເຮົາຊິໝານອີກໄດ໋ ໂຕໜ້າທຸກຄົນເອີຍ. ເພາະວ່າໂຕແລກເຮົາຫັ້ນກະຂີ່ຂາກົ້ນແຫຼະທຸກຄົນເອີຍ. ນີ້ເປັນແຕ້ມທີສອງຂອງທີມງານເຮົາໄດ໋ ແຕ້ມທີສອງກະຂີ່ຂາກົ້ນຄືກັນທຸກຄົນເອີຍ. ມາລຸ້ນເບິ່ງອີກວ່າມັນຊິມີຢູ່ບໍ່ເນາະ ແຕ້ມທີສາມ. ໄປໆໆ ບາດນີ້ທີມງານເຮົາ ໄປ ມາກະກຽມໄດ້ ມັດແຂ້ງມັດຂາ ແລ້ວກະຊິຫາມເມືອທັບເຮົາບາດນີ້. ໂອ້ ຍັງວ່າເຫັນແນວນີ້ອອນຊອນຂະໜາດ ຊັກກະອຸ່ນລຸນຢູ່ເນາະຜູ້. ໄອ້ວາຍເນາະ ມາທັກເນາະ. ນີ້ເດ້ ເອົາດູ ມັດ ມັດພານທອງ ພານທອງແທ້. ເອົາເບິ່ງ. ນັບເບິ່ງຈັກໂຕ ຫ້າໂຕ ຫົກໂຕ. ໜຶ່ງ ສອງ ສາມ ສີ່ ຫ້າໂຕ. ເອົ້າ ເປັນແນວນີ້ບໍ່ ໝູປ່ານີ້? ປະມານຫ້າໂຕຫັ້ນແຫຼະລູກ. ເພາະວ່າ ກິນໃຜກິນມັນບໍ່? ແມ່ນ. ໂຕນີ້ນີ້ໄປກິນໂຕນີ້ບໍ່ໄດ້. ລູກມັນຫັ້ນໃຫຍ່ເບິດແລ້ວໃດ໋. ມັນຈະປ່ຽນ ກັນ ຈົນຊ່ຳບັກຫຼາຍເບິດແຫຼະ. ມັນຫວິດຕາຍແລ້ວນະ ລູກມັນ. ແມ່ນແຫຼະ. ໜຶ່ງ ສອງ ສາມ ມັນເອົາຕົວລອດມັນແລ້ວ. 15 ໂລໄດ້ແຫຼະ ປະມານຂ້ອຍເບິ່ງ 15 ຫາ 20. ແມ່ນ. ລູກໃດ ປານນັ້ນມັນຍັງປານນຳແມ່ມັນຢູ່. ໝູຊຸມ ຈົນໃຫຍ່ຈົນໄດ້ລູກ ວ່າເລື່ອງໝູຊຸມນີ້. ແມ່ນ. ໄປນຳແມ່ ໄປນຳແມ່ ຈົນໄດ້ລູກ. ນອກຈາກໂຕເຖິກເດີ ມັນຊິແຍກອອກ. ເອີ ຫຼຸດເດີ ໂຕບໍ່ກ່ຽວນີ້. ບໍ່ຫຼຸດ ບໍ່ຫຼຸດ. ໂອ້ຍ ຫາມລົງນີ້ກໍພໍແຮງ ມັນສັ່ນ. ໂອເຄ ສັ່ນໄປ ສັ່ນນີ້ຄືຊິຍາວ. ໄດ້ບໍ່ ໄດ້ບໍ່? ນີ້ເດີ ບຸນຮຽງ. ຮະ? ນີ້ເດີ. ເອີ ໄປ ໄປ. ເອົາ ດຶງນະຕິ ເອົາຢູ່ ເອົາ ເຮົາບໍ່ທັນຫາມເບິ່ງ ໄລ່ໄປ 80 ພຸ້ນແຫຼະ ໄລ່ໄປ 80 ພຸ້ນແຫຼະເນາະ ປອດໄປທັງ 80 ໂລພຸ້ນເດ້ ໃຊ້ບາແລ້ວກະເຮົາຈົກອວຍມັນ ຖືບໍ່? ຖືບໍ່? ໜຶ່ງ ສອງ ສາມ ໂອເຄ ເສຍຖອຍນັ້ນນະ ໂອ້ ເຫຼັກຖອຍເຮົາ ເສຍຫາຈະເລື່ອຍກໍໄດ້ ໄປ ໃຫ້ນາຍພານລຸງເພິ່ນກັບບ່າວຍ່າຫາມກ່ອນນະ ຈັກໜ່ອຍເຮົາກໍສະຫຼັບສັບປ່ຽນກັນເນາະ. ເອົາ ໜຶ່ງ ສອງ ສາມ ຫາລະ ຄັບເນາະ. ໂອ້ ທຳບັກຫຼາຍ ທຳບັກຫຼາຍ. ເອົາ ໜັກກໍປ່ຽນກັນເດີ. ເກັບໄວ້ອີກແລ້ວ. ຕອນນີ້ກະທີມງານເຮົາກະຫາມມາຈາກໝໍ້ເຄິ່ງທາງແລ້ວທຸກຄົນເອີຍ. ສຳລັບຄລິບວິດີໂອນີ້ເຮົາກະໄດ້ເດີນເລື່ອງມາໄກແລ້ວທຸກຄົນເອີຍ. ມີແຕ່ວ່າໃຫ້ທຸກຄົນຖ້າຕິດຕາມຮັບຊົມໃນ EP ຕໍ່ໄປເນາະທຸກຄົນ. ສຳລັບ EP ນີ້ກະຄືປິດໄວ້ສ່ຳນີ້ເນາະ, ໄວ້ພໍ້ກັນ EP ຕໍ່ໄປເນາະ, ກະຄືຫາມບັກເວີລົງໄປທັບເຮົາພຸ້ນແຫຼະເນາະ, ໜັງກອບຊອຍຈຸທຸກຄົນ. ເອົາ ບາຍບາຍ.